ພື້ນກັບເຮືອນຄົວກັບອັນວ່າອັນຫ້ອງນ້ຳນີ້ ເພິ່ນຊິເອົານຳເຮົາເທົ່າໃດອີກຫັ້ນນະດາວ? ໂດຍ ລຸງວ່າຢ້ານບໍ່ຕ່ຳກວ່າ 10 ລ້ານ ອັນຄ່າ ສະເພາະຄ່າສ້າງນີ້ເນາະ. ໂດຍ ເພາະວ່າທັງອັນວ່າເຮືອນສາວມອນເພິ່ນເທທັງເຮືອນຄົວ ທັງຫ້ອງນ້ຳຫ້ອງໃນທຸກຢ່າງເລີຍນະ 12 ລ້ານນັ້ນນະ ລຸງຕົກລົງກັບເພິ່ນຫັ້ນນະ. ແຕ່ວ່າໂຕນີ້ນີ້ເຮັດຫ້ອງຄົວກັບເຮັດຫ້ອງນ້ຳນີ້ ເພິ່ນຊິເອົານຳເຮົາເທົ່າໃດ? ຄັນເພິ່ນເອົານຳເຮົາ 8 ລ້ານນະ ມັນກໍຊິພໍຄ່າສ້າງ ແຕ່ຄ່າອຸປະກອນເດ້ ໄມ້ເດ້ ອີໂລຊິງ ໄມ້ເຊີລ່າອີກ ບາດທີນີ້ໄມ້ເຊີລ່າທີ່ວ່າເຮົາຕ້ອງມາຂັ້ນເຮືອນຄົວຫະ. ແມ່ນຫຍັງ? ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະພີ່ເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ມາພົບມາພໍ້ກັນ. ມື້ນີ້ກະທ່າມກາງບັນຍາກາດລົມໜາວວອຍໆ ພີ່ນ້ອງເອີຍ ພາຍຸເຂົ້າບໍ່ນໍ ເມືອງເຊໂປນເຮົາເນາະພີ່ເນາະ ຄຶ້ມຟ້າຄຶ້ມຝົນແຕ່ເຊົ້າໆ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ພໍດີລຸງກະບໍ່ໄດ້ເຂົ້າມາຖ່າຍຄລິບອີ່ຫຼ້າໄຊກະຫຼາຍມື້ແລ້ວເດ້ພີ່ນ້ອງເນາະ. ຂຶ້ນມາລອບນີ້ກະຖ່າຍລ່າສຸດນີ້ຕັ້ງແຕ່ໄປສົ່ງນ້ອງໄວເມືອຫຼວງພະບາງເນາະພີ່ນ້ອງ ແລ້ວກະບໍ່ໄດ້ມາຖ່າຍນ້ອງເພິ່ນຈັກເທື່ອເລີຍ. ລຸງກະຂີ່ລົດຜ່ານໄປຜ່ານມາຢູ່ ແຕ່ວ່າທັງນີ້ທັງນັ້ນເຮົາກະບໍ່ໄດ້ເຂົ້າມາ ເພາະວ່າຫຼັກໆເລີຍພີ່ນ້ອງເອີຍເນາະ ເພາະວ່າທາງອີ່ແມ່ໃຫຍ່ໃຈດີເຮົາ ເພິ່ນຢາກໃຫ້ລຸງມາແຈ້ງຂ່າວດີນ້ອງ ແຕ່ວ່າທັງນີ້ທັງນັ້ນກະເງິນທີ່ລຸງມີຢູ່ມັນກະຄືຊິບໍ່ພໍດອກພີ່ນ້ອງ ຄ່າສ້າງກະໄດ້ເນາະພີ່ນ້ອງເນາະ. ຄັນຊິໄດ້ກະໄດ້ແຕ່ຄ່າສ້າງເຮືອນຄົວພີ່ນ້ອງເອີຍ ເພາະວ່າທັງນີ້ທັງນັ້ນກະມັນມີເງິນຢູ່ 9,000 ບາດເນາະພີ່ນ້ອງເນາະ. 9,000 ບາດນີ້ກະເຮົາກໍບໍ່ຮູ້ວ່າຊ່າງເພິ່ນຊິເອົາເທົ່າໃດເນາະພີ່ນ້ອງເນາະ. ເລື່ອງເຮັດເຮືອນຄົວຫ້ອງນ້ຳອີ່ຫຼ້າໄຊເຮົານີ້ແຫຼະພີ່ນ້ອງເອີຍ ນ້ອງດາວເຮົານີ້ແຫຼະ. ແຕ່ທັງນີ້ທັງນັ້ນກະລຸງໜວດເນາະພີ່ນ້ອງເນາະ ເພິ່ນສັ່ງແຮ່ສັ່ງຊາຍມາແລ້ວເນາະພີ່ນ້ອງເນາະ ບລັອກຄືຍັງບໍ່ທັນໄດ້ເຫັນມາພີ່ນ້ອງເອີຍ ແຕ່ປູນກໍມາແລ້ວເນາະພີ່ນ້ອງເນາະ. ບໍ່ຮູ້ວ່າລຸງໜວດລາວແຈ້ງຕອນນັ້ນວ່າມີ 15 ລ້ານ ບໍ່ຮູ້ວ່າເພິ່ນໃຊ້ຈ່າຍໄປເບິດເທົ່າໃດແລ້ວ. ຄັນວ່າມັນບໍ່ພຽງບໍ່ພໍຄ່າສ້າງ ຄ່າໄມ້ຄ່າຕອກ ກໍຊິປຶກສາກັບລຸງໜວດອີກເທື່ອໜຶ່ງພີ່ນ້ອງເນາະ ວ່າເພິ່ນຍັງເຫຼືອເງິນເທົ່າໃດພີ່ນ້ອງເອີຍ. ເພາະວ່າທາງລຸງນີ້ມີ 9,000 ບາດ 9,000 ບາດມັນກໍຊິຕົກຢູ່ປະມານ 5 ລ້ານເນາະພີ່ນ້ອງ 5 ລ້ານໜ້ອຍໆ 5 ລ້ານໜ້ອຍໆ ມັນກໍບໍ່ພໍພີ່ນ້ອງເອີຍ. ຄ່າສ້າງທັງຫ້ອງນ້ຳທັງເຮືອນຄົວນີ້ມັນຕົກຢູ່ປະມານຢູ່ 8-9 ລ້ານພຸ້ນແຫຼະພີ່ນ້ອງເອີຍ. ດີບໍ່ດີຢ້ານ 10 ລ້ານພຸ້ນບໍ່ຈັກລຸງວ່າເນາະ ເພາະວ່າຍັງບໍ່ທັນໄດ້ຄຸຍກັບຊ່າງເພິ່ນເນາະພີ່ນ້ອງເນາະ. ເພາະວ່າລຸງເຂົ້າໄປຫາແລ້ວ ມື້ກີ້ນີ້ເພິ່ນໄປສວນວ່າຊັ້ນວ່າ ມີແຕ່ມື້ແລງນີ້ລຸງຊິເຂົ້າໄປໃໝ່ເນາະພີ່ນ້ອງເນາະ. ໄປພີ່ນ້ອງເອີຍ ມີແຕ່ວ່າຊິເຂົ້າໄປໂອ້ໄປລົມນຳນ້ອງເພິ່ນວ່າ ສະຫຼຸບແລ້ວມີໄມ້ຕອກຂອກຕາມາແລ້ວບໍ່ເນາະພີ່ນ້ອງເນາະ ວ່າທາງລຸງໜວດເພິ່ນເລື່ອງໄມ້ເລື່ອງຕອກມັນມີບໍ່ ເພິ່ນວ່າເພິ່ນຊິຮັບອຸປະກອນວ່າຊັ້ນວ່າ. ແຕ່ທັງນີ້ທັງນັ້ນເຮົາກໍຕ້ອງຖາມເບິ່ງລຸງໜວດອີກເທື່ອໜຶ່ງເນາະພີ່ນ້ອງ ໄປຖາມນ້ອງດາວວ່າລຸງໜວດໄດ້ສັ່ງໄມ້ມາບໍ່ເນາະພີ່ນ້ອງເນາະ. ໄປພີ່ນ້ອງເອີຍ ມີແຕ່ວ່າເຂົ້າໄປໂອ້ໄປລົມນຳກັນກັບນ້ອງເພິ່ນກ່ອນເນາະພີ່ນ້ອງເນາະ. ໂດຍ ໂດຍເນາະພີ່ນ້ອງ ອັນນີ້ກະເປັນທາງແຮ່ທາງຊາຍພີ່ນ້ອງເອີຍ. ໂອ້ຍ ອັນວ່າແຮ່ນີ້ບໍ່ປານໃດດອກ ແຕ່ຊາຍນີ້ແຫຼະ ຄັນຝົນຕົກແຮງໆມາແດ່ນີ້ ນ້ຳຊຸລົງນີ້ ໄປນຳນ້ຳຝົນນີ້ກໍພໍແຮງອີກມື້ນີ້ ພີ່ນ້ອງເນາະ. ເອີຍ ພຸ້ນ ໃສ່ອັນວ່າຜ້າຕຸ້ມສີບົວພຸ້ນ ອັນນາງອັນວ່ານຸດດາເຮົາພີ່ນ້ອງເອີຍ. ເອົາ ສະບາຍດີເດີດາວເດີ. ໂດຍ ເອົາ ອີ່ຫຼ້າໄຊໄປໃສລະລະ? ເພິ່ນວ່າໄປສົ່ງປາພຸ້ນ. ເອົາ ຫຸຍ ວາຍ ໂອ້ຍ ແຮງໃຫຍ່ແຮງຄືບ່າວບຸນຄົງເນາະ. ເອີຍ ແຮງໃຫຍ່ແຮງຄືພໍ່ເຈົ້ານີ້ເນາະ. ບລັອກຍັງບໍ່ທັນໄດ້ມາບໍ່ນາງ? ຍັງ. ເອີຍ ພີ່ນ້ອງເອີຍເນາະ. ປູນນີ້ເພິ່ນສັ່ງມາຈັກສອບກ່ອນລະ? 15 ສອບ. ປູນຫຍັງ? ປູນຂຽວ ປູນແດງ? ປູນຂຽວ. ປູນຂຽວ. ໂດຍ ໂດຍ ໄມ້ມັນຍັງເຫຼືອຫຼາຍຢູ່ບໍ່ດາວ ໄມ້ຢູ່ເຮືອນນີ້ລະ? ຍັງໂຕນີ້ເນາະ. ມີຊ່ຳນີ້ບໍ່? ໂຕນີ້ບໍ່ແມ່ນບໍ່ສະນາງ? ແມ່ນ. ອັນນີ້ກໍແມ່ນເນາະ. ໜຶ່ງ ດຽວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຫຼືອຫົກໂຕ ມັນກໍບໍ່ພໍຄືເກົ່າ ເພາະວ່າລຸງເຮັດເຮືອນຄົວກັບຫ້ອງນ້ຳບ້ານສາມອນ ລຸງໃຊ້ 25 ໂຕ. ມັນຕ້ອງສັ່ງມາອີກປະມານ 20 ໂຕ ໄມ້ ໂຕນີ້ກໍ ອັນນີ້ກໍມີພີ່ນ້ອງເນາະ ແຕ່ວ່າທັງນີ້ທັງນັ້ນນະ ເບິ່ງລຸງເບິ່ງກ່ອນພີ່ນ້ອງເອີຍ ໄມ້ 5 ຄູນ 10 ນີ້ ສາມໂຕ ສາມໂຕນີ້ໜ້າຈະໄດ້ຢູ່ດອກ ກໍບໍ່ໄດ້ແລ້ວເຜື່ອຕໍ່ເນາະ ບໍ່ພໍແລ້ວເຜື່ອຕໍ່ອີກພີ່ນ້ອງເອີຍ ຍັງບໍ່ພໍດອກ. ລຸງໜວດເພິ່ນຊື້ແຮ່ຊື້ຊາຍພີ່ນ້ອງ ແລ້ວກໍປູນເນາະ ແລ້ວກໍບລັອກເສົາ ແຕ່ທີ່ແນ່ໆກໍຄື ມັນຄືແຕກນັ້ນລະ ບໍ່ຮູ້ຄືກັນ ມັນຫັກແລ້ວເນາະ. ແມ່ນເຂົາເຈົ້າຢຽບໄປຢຽບມາ ຢ້ານມັນຫັກ ບໍ່ເປັນຫຍັງດອກ ມັນບີໜ້ອຍໜຶ່ງ ມີແຕ່ເຮົາຕັ້ງຂຶ້ນແລ້ວເຮົາລະວັງເອົາ ກໍ່ບລັອກນີ້ເອົາ ແລ້ວກໍໄດ້ຢູ່ດອກ. ນີ້ລຸງໜວດສັ່ງທໍ່ນີ້ນະ ສາມທໍ່ລະ ອັນນີ້ຂອງເຮົານະ ຊິສັ່ງອີກສາມ. ອໍ ຊິສັ່ງມາອີກສາມທໍ່. ໂດຍ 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 ໃຫ້ສັ່ງອັນວ່າອັນນີ້ນະມາເນາະ. ໂດຍ ຕ້ອງໃຫ້ລາວສັ່ງສາມທໍ່ ແລ້ວກໍຝາປິດອີກອັນໜຶ່ງ. ໂດຍ ແຕ່ທັງນີ້ທັງນັ້ນນະ ລຸງກໍວ່າຊິມາແຈ້ງຂ່າວດີໂຕ ແຕ່ວ່າລຸງນະມີຢູ່ ມີເງິນຢູ່ນະ 9,000 ບາດ 9,000 ບາດ ມັນກໍຊິຕົກຢູ່ປະມານ 5 ລ້ານນ້ອຍໆ ນາງເອີຍ. ໂດຍ ແຕ່ວ່າຄ່າສ້າງນະ ທັງເຮັດຫ້ອງນ້ຳ ທັງເຮັດເຮືອນຄົວນີ້ ລຸງຍັງບໍ່ຮູ້ ລຸງວ່າຊິເຂົ້າໄປຖາມລາວແລ້ວມື້ນີ້ນະ ລາວບໍ່ຢູ່. ໂດຍ ລາວໄປໄຮ່ ວ່າຊັ້ນວ່າ ມີແຕ່ມື້ແລງລຸງຊິແລ່ນເຂົ້າໄປຖາມວ່າ ເຮັດຫ້ອງນ້ຳເຮັດເຮືອນຄົວນີ້ ເພິ່ນຊິເອົາເທົ່າໃດ. ແຕ່ວ່າທັງນີ້ທັງນັ້ນນະ ລຸງນະມີ 5 ລ້ານ ບ່າວປ້ອງມີຢູ່ 3 ລ້ານ ກໍເປັນ 8 ລ້ານເນາະ ຄ່າສ້າງເນາະ. ໂດຍ ຄັນຊິໄລ່ເບິ່ງແລ້ວນະພີ່ນ້ອງເອີຍ. ແຕ່ທັງນີ້ທັງນັ້ນນະ ຄືມັນຊິ ເລື່ອງອຸປະກອນເນາະພີ່ນ້ອງ ເລື່ອງໄມ້ນີ້ແຫຼະ ໄມ້ນີ້ກະເລື່ອງສັງກະສີໂລຊິງນຳ ໂຕນີ້ກະທາງລຸງໜວດລາວມີ 15 ລ້ານ ແຕ່ວ່າລາວບໍ່ຮູ້ວ່າລາວຈ່າຍຫຍັງໄປແດ່ແລ້ວ ບໍ່ຮູ້ວ່າຂອງທຸກຢ່າງຊຸມື້ນີ້ແຮງແພງຊ້ຳ. ຄັນວ່າມັນບໍ່ພໍແລ້ວ ເຮົາຊິເອົາງົບປະມານໂຕນັ້ນເຮັດແນວໃດ ຫຼືວ່າຊິເຮັດຫ້ອງນ້ຳກ່ອນ? ຄັນເຮັດຫ້ອງນ້ຳກ່ອນ ມັນກໍຊິແບ່ງເຄິ່ງແບ່ງກາງອີກພີ່ນ້ອງເອີຍ ໂຕນີ້ນະ. ເພາະວ່າໃນໃຈນະຢາກເຮັດແບບເຮືອນສາມອນ ເຮືອນສາມອນນະ ແຕ່ວ່າງົບປະມານນະ ມັນບໍ່ໜ້າຈະພໍ ເພາະວ່າລຸງມີຄ່າສ້າງແຄ່ 5 ລ້ານ 5 ລ້ານນ້ອຍໆ. ຄ່າສ້າງເຮືອນສາມອນເທົ່າໃດ? 12 ລ້ານ ຄ່າສ້າງ 12 ລ້ານ ແຕ່ວ່າ 12 ລ້ານນະ ຄືລຸງໃຫ້ເພິ່ນເທພື້ນນຳຕອນນັ້ນນະ ແຕ່ອັນນີ້ເຮົາຕັດອອກໄປແລ້ວ 4 ລ້ານເນາະ. ໂດຍ ກໍຊິຍັງເຫຼືອປະມານ 8 ລ້ານ ຄັນວ່າເພິ່ນເຮັດຫັ້ນນະ ເຮົາບໍ່ໄດ້ໃຫ້ເພິ່ນເທພື້ນເດ້. ໂດຍ ແຕ່ວ່າທັງນີ້ທັງນັ້ນນະ ເພິ່ນກໍ ແຕ່ວ່າເຮົາຊິໃຫ້ເພິ່ນເທພື້ນເຮືອນຄົວກັບ ໂອ້ຍ ໜາວ ໃຫ້ເທພື້ນກັບເຮືອນຄົວກັບອັນວ່າອັນຫ້ອງນ້ຳນີ້ ເພິ່ນຊິເອົານຳເຮົາເທົ່າໃດອີກຫັ້ນນະດາວ. ໂດຍ ລຸງວ່າຢ້ານບໍ່ຕ່ຳກວ່າ 10 ລ້ານ ອັນຄ່າ ສະເພາະຄ່າສ້າງນີ້ນະເນາະ. ໂດຍ ເພາະວ່າທັງອັນວ່າເຮືອນສາມອນເພິ່ນເທທັງເຮືອນຄົວ ທັງຫ້ອງນ້ຳຫ້ອງໃນທຸກຢ່າງເລີຍນະ 12 ລ້ານນັ້ນນະ ລຸງຕົກລົງກັບເພິ່ນຫັ້ນນະ. ແຕ່ວ່າໂຕນີ້ນີ້ເຮັດຫ້ອງຄົວກັບເຮັດຫ້ອງນ້ຳນີ້ ເພິ່ນຊິເອົານຳເຮົາເທົ່າໃດ? ຄັນເພິ່ນເອົານຳເຮົາ 8 ລ້ານນະ ມັນກໍຊິພໍຄ່າສ້າງ ແຕ່ຄ່າອຸປະກອນເດ້ ໄມ້ເດ້ ອີໂລຊິງ ໄມ້ເຊີລ່າອີກ ບາດທີນີ້ໄມ້ເຊີລ່າທີ່ວ່າເຮົາຕ້ອງມາຂັ້ນເຮືອນຄົວຫະ. ແມ່ນຫຍັງ? ຮະ? ຢາກເວົ້ານຳລຸງບໍ່ລູກ? ພໍ່ໂທມາຢູ່ບໍ່ ພໍ່ເຈົ້ານະ? ໂທນະ ໂທຢູ່ບໍ່? ໂດຍ ພໍ່ລຸງເພິ່ນຮອດບ້ານແລ້ວບໍ່ ພໍ່ລຸງ? ຮອດແລ້ວ. ເມືອເບິດສູ່ຄົນເລີຍບໍ່? ໂດຍ ປ້າກໍເມືອ? ໂດຍ ມາກໍລາວເຮັດວຽກບໍ່ໄດ້ພີ່ນ້ອງເອີຍ ລາວເປັນໂລກຫຍັງກໍດາວ? ຫຍັງກໍ ໂລກປອດບໍ່? ແມ່ນ ປອດ. ອໍ ເປັນປອດ ປອດບໍ່ດີ. ປອດແດ່ ຕັບແດ່. ປອດແດ່ ຕັບແດ່. ໂດຍ ໂອ້ຍເນາະ ເຈັບເປັນເອັນອຸ່ນນີ້ພີ່ນ້ອງເອີຍ. ປໍ ລຸງເຂົ້າໄປສົ່ງອີນາງໄວມື້ນັ້ນເນາະ ຄົນບ້ານໂຕເນາະດາວເນາະ. ໂດຍ ຫຼາຍບໍ່? ປໍ ຄັນບໍ່ໄດ້ຄິດວ່າ ຄັນບໍ່ຮູ້ຈັກນີ້ ຄິດວ່າເພິ່ນເປັນຄົນເຊໂປນ ຄິດວ່າເປັນຄົນສະຫວັນນະເຂດນີ້ເດ້ນ້ອງເອີຍ. ຕະກີ້ໂຕຢູ່ກໍຫຼາຍຊັ້ນບໍ່ດາວ? ໂດຍ ຫຼາຍ. ຫຼາຍແບບນີ້ແຫຼະ. ຢູ່ຫັ້ນກໍມີຜູ້ແສບຜູ້ສາວຄືກັນບໍ່ນາງ? ທີ່ເພິ່ນມາເຮັດວຽກຫັ້ນໃດ. ໂດຍ. ມາ ເວົ້າງ່າຍມາແຕ່ທາງດຽວກັນ ມາແຕ່ເຂດດຽວກັນບໍ່ນາງ ຢູ່ຫຼວງພະບາງລະ? ໂດຍ ມາແຕ່ເຂດຫຼວງພະບາງ ບາງເທື່ອກໍທາງໄຊຍະ ອຸດົມໄຊພຸ້ນກໍມີ. ໄຊຍະ ອຸດົມໄຊ. ໂດຍ. ຫຼວງພະບາງເນາະ. ໂດຍ. ເວົ້າງ່າຍກັບມາ ອັນນີ້ມາລວມກັນແນ່ເນາະນ້ອງເນາະ. ໂດຍ. ບາງເທື່ອເປັນຜູ້ບ່າວຜູ້ສາວມາພໍ້ກັນ ແຕ່ງງານກັນ ເອົາຜົວເອົາເມຍຢູ່ຫັ້ນກໍມີ. ແມ່ນ. ເຮີ້ຍ ເນາະ ແມ່ນຫຍັງຄືເບິ່ງກັນຄັກແທ້ເຮີ້ຍມື້ນີ້ບໍ່? ຮະ ເອື້ອຍເຈົ້າໄປໃສ ເອື້ອຍເຈົ້ານະ? ຍິ້ມເປີຍໆເພິ່ນນະ ບໍ່ໄຫວເດ້ເນາະເຮີ້ຍເນາະ ຫ້ອງນ້ຳບໍ່ແລ້ວນີ້ ບໍ່ມີໝ່ອງຖ່າຍເດ້ເຮີ້ຍ. ລຸງມາບໍ່ກ້າແວ່ເດ້ເຮີ້ຍ ແວ່ກໍແລ່ນເຂົ້າປ່າພຸ້ນເຮີ້ຍ. ລຸງວ່າຊິເມືອບ້ານພີ່ນ້ອງເອີຍ ແຕ່ວ່າ ວ່າຊິໃຫ້ຫຼານເກັບຂີ້ເຫຼັກໃຫ້ ບັດທີນີ້ບັດຝົນຕົກຮຳ ມັນຊິແຊບຢູ່ບໍ່ວະ? ບໍ່ຮູ້ຄືກັນ ແຊບຢູ່ຕິ. ເນາະ ທ້ອງຊິບໍ່ເສຍບໍ່ດາວ ກິນຂີ້ເຫຼັກຝົນຕົກຮຳ. ອີຫຼ້າຊາຍໄປສົ່ງປ້າ. ໂດຍ ຈັກໜ້ອຍເພິ່ນກໍມາ. ໂດຍ ມີແຕ່ວ່າ ອັນລຸງເຫັນທາງຄລິບອອນລາຍເພິ່ນວ່າ ອັນນ້ອງຊາຍວ່າ ງົບຄ່າສ້າງຢູ່ນຳລຸງເຮີມມີຢູ່ຊັ້ນວ່າ ມີຢູ່ແຕ່ມັນບໍ່ພໍຕິ. ໂດຍ. ມີມັນບໍ່ພໍ ຄືລຸງເວົ້າຫັ້ນແຫຼະ ເພາະວ່າມັນບໍ່ຮູ້ວ່າມັນຊິອັນນີ້ເທົ່າໃດ ແຕ່ທັງນີ້ທັງນັ້ນກະຄືແມ່ລາວບອກວ່າ ລາວສົ່ງມາ 9,000 ເນາະ ຄັນວ່າມັນບໍ່ພຽງບໍ່ພໍເລື່ອງອຸປະກອນ ຫຼືວ່າເພິ່ນຊິຊ່ອຍໃໝ່ ຫຼືວ່າແນວໃດ ລຸງກໍຍັງບໍ່ຮູ້ໂຕນີ້ນະເນາະ. ເຮົາກໍຖ້າຖາມເບິ່ງທາງແມ່ປ້າໃຫຍ່ໃຈດີເຮົາຫັ້ນແຫຼະ ແຕ່ວ່າມື້ນີ້ລຸງກໍມາແຈ້ງຂ່າວເຈົ້າວ່າລຸງນະມີຢູ່ 5 ລ້ານ 5 ລ້ານນ້ອຍໆນີ້ແຫຼະນ້ອງເອີຍ ແຕ່ວ່າຍັງບໍ່ໄດ້ແລກເປັນເງິນກີບ ເຮົາບໍ່ຮູ້ວ່າມັນອັດຕາແລກປ່ຽນແຕ່ລະມື້ມັນຊິເທົ່າໃດເນາະ. ໂດຍ. ແລກມາເທົ່າໃດແຫຼະ ຄັນມີເທົ່າໃດແຫຼະລຸງກໍຊິອັນນີ້ ແຕ່ວ່າບໍ່ແລງລຸງຊິເຂົ້າໄປຖາມເລື່ອງຊ່າງ ວ່າເພິ່ນວ່າງມາເຮັດໃຫ້ເຮົາບໍ່. ອັນທໍ່ນີ້ກໍລຸງໜວດຍັງບໍ່ທັນໄດ້ນຳມາເນາະ. ໂດຍ. ໂດຍ ໄດ້ຫຍັງເຄີຍກິນມື້ນີ້? ໃສ່ໄປສອນມື້ຄືນນີ້ ກິນໃສ່ສອນປາ. ໂອ້ ບໍ່ ເພິ່ນໄປສອນຢູ່ໃສ? ເຊ. ເພິ່ນໄປກັບໃຜ? ສາວມອນ. ໄປກັບສາວມອນ. ໂດຍ. ເພິ່ນໄປກັບອັນສາວມອນ ພີ່ນ້ອງເອີຍ. ເຮີ້ຍ ລຸງກໍບໍ່ໄດ້ມີຫຍັງເດ້ ມີໝາກນະມົດໄດ໋ຫາ ກິນບໍ່ໝາກນະມົດ? ກິນເປັນບໍ່ໝາກນະມົດ? ບໍ່ລູກ ບໍ່? ເອົ້າ ຢາກເວົ້າແລ້ວບໍ່ດຽວນີ້ນະ? ບ່າວລາວມາມື້ໃດສາວດາວ? ວັນທີ 10. ວັນທີ 10. ໂດຍ. ວັນທີ 10 ນີ້ຄືເພິ່ນຢຸດສົງການເນາະ ປີໃໝ່ເນາະ. ໂດຍ. ລາວໄປເຮັດຢູ່ໃສຕອນນີ້ນະ? ລາວໂທມາ ລາວຢູ່ໃສ ບ່າວບຸນຄົງ? ພຸ້ນ ກາຍເມືອງພີນພຸ້ນ. ໂອ້ ລົງໄປພຸ້ນເນາະ. ໂດຍ. ເອີຍ ເນາະ. ອ້າວ ໝໍນີ້ເຮີ້ຍ ບໍ່ ຮ້ອນບໍ່ລູກ ຮ້ອນບໍ່ ຫຼືວ່າແນວໃດ? ຫິວເຂົ້າບໍ່? ກິນແລ້ວນະ. ກິນແລ້ວບໍ່? ໂດຍ. ພໍ່ລຸງນະຮອດຮຽບຮ້ອຍແລ້ວ ຮອດບ້ານຮຽບຮ້ອຍແລ້ວ. ໂດຍ. ເວົ້າງ່າຍໆກໍຄືໄປກັບນີ້ກໍບໍ່ໄດ້ໃກ້ເດ້ພີ່ນ້ອງເອີຍ ຈາກຫຼວງພະບາງສອງ ອີ່ຫຼ້າໄວເພິ່ນໂທມາ ສົ່ງສຽງມາບອກລຸງຢູ່ວ່າ ລຸງ ເພິ່ນຖາມວ່າເຈົ້າເຮັດຫຍັງ ວ່າຊັ້ນວ່າ ລຸງກໍບອກວ່າເຮັດວຽກຢູ່ວ່າ ເພິ່ນຮອດບ້ານແລ້ວ. ປາດໂທ້ ມີແຕ່ຄົນຫຼວງພະບາງບໍ່ ອັນດາວຢູ່ຫັ້ນນ້ອງຫຼ້າ ຫຼືວ່ານີ້? ແມ່ນ ຄົນຫຼວງພະບາງ ແຕ່ບ້ານໃຜບ້ານມັນ ບ້ານເຮົາກໍຫຼາຍຢູ່. 10 ປາຍຄົນ. ບ້ານສະເພາະບ້ານໂຕກໍ 10 ປາຍຄົນ. ເຂົາເຈົ້າເມືອນີ້ ເຂົາເຈົ້າເໝົາລົດເມືອບໍ່ນາງ ຫຼືວ່ານັ່ງລົດທົວເມືອ? ນັ່ງລົດທົວນີ້ແຫຼະ. ອັນຂອງທີ່ຫຼາຍໆຫັ້ນເດຊະ? ປະຢູ່ລົດຫັ້ນແຫຼະ. ເອົາໃສ່ລົດເມືອຄືກັນ. ໂດຍ. ສະເພາະຂອງນີ້ເຕັມຢູ່ຕາລາງເຮືອນນ້ອງດາວນີ້ພີ່ນ້ອງເອີຍ. ອັນລຸງເພິ່ນບອກວ່າເພິ່ນຊິຂົນຂອງເມືອບ້ານນະ ໝາຍຄວາມວ່າເພິ່ນເມືອ 30-40 ພຸ້ນຕົວະມື້ນັ້ນນະ. ໂດຍ ຫຼາຍເລີຍເພິ່ນເມືອ. ເຕັມລົດຄັນລົດເລີຍ. ໂດຍ. ຄັນຂີ່ລົດເມຫັ້ນ ລົດຕຽງນອນຫັ້ນ ຄືເຕັມແລ້ວ. ໂດຍ ໂດຍ. ຈາກເຊໂປນແລ້ວໄປລົງເຊໂນບໍ່ນ້ອງ ຫຼືວ່າແນວໃດລະ? ເປັນຮອດວຽງເລີຍ. ແມ່ນບໍ່? ວຽງເລີຍ. ຮອດວຽງເລີຍ ສະບາຍດຽວນີ້. ອ້າວ ຈາກເຊໂປນໄປວຽງເລີຍ? ໂດຍ. ອໍ ມີມາຮັບຮອດພີ້ເລີຍ? ໂດຍ. ຈາກເຊໂປນຮອດວຽງ? ໂດຍ. ໂອ້ ມັນກໍສະບາຍເດ້ຊັ້ນເນາະດາວເນາະ. ແມ່ນ ຄັນຮອດວຽງ ຄັນລົງແຕ່ພຸ້ນຮອດວຽງບໍ່ມີ ບໍ່ມີລົດລົງຢູ່ເຊໂປນ ກໍຂີ່ລົດອັນນັ້ນ ລົດເຊໂນ. ອ້າຍຂ້ອຍຕອນນັ້ນເດ້. ໂດຍ ໂດຍ. ເວົ້າງ່າຍ ຄັນມາແຕ່ວຽງ ບໍ່ມີລົດມາ ຈາກວຽງມາເຊໂປນນີ້ ຄືມາລົງເຊໂນ ກໍຈາກເຊໂນມາເຊໂປນ. ໂດຍ. ໂອ້ ຢູ່ນີ້ສະບາຍ ຖ້າລົດຕອນຊິກັບພຸ້ນສະບາຍ. ຮອດວຽງເລີຍ. ຖ້າຢູ່ຄິວລົດເຊໂປນຫັ້ນ ໜ້າຕະຫຼາດແລງຫັ້ນກໍຍາວເລີຍ. ໂດຍ. ລົງວຽງແລ້ວກໍຕໍ່ລົດຈາກວຽງໄປຫຼວງພະບາງ. ໂດຍ. ຕໍ່ຈາກຫຼວງພະບາງໄປເມືອງງອຍອີກ. ໂດຍ. ອາໂກ້ຍ ພີ່ນ້ອງເອີຍ ຟັງເວົ້າ ນ້ອງນຸ່ງເວົ້ານີ້ກໍຢາກໄປຢູ່ແຕ່ບໍ່ກ້າ ພີ່ນ້ອງເອີຍ ເວົ້າງ່າຍໆຊະ ມັນຫຼາຍຖ້ຽວຫຼາຍຕໍ່ກໍເນາະ. ຄັນຄືຊຸມລຸງຂັບລົດໄປຊີ້ນີ້ ຂັບລົດຕົວເອງໄປນີ້ ຮອດບໍ່ດາວ ສອງມື້? ຮອດ. ສອງມື້ເດ້ເນາະ ນ້ອງເນາະ. ເຮົານອນໄດ້ເດ້. ສອງມື້ ພີ່ນ້ອງ ບໍ່ທຳມະດາເລີຍ. ແຕ່ຕອນນີ້ບ່າວຕຽງເພິ່ນກະລົງໄປພຸ້ນ ພີ່ນ້ອງເອີຍ ທາງອັນວ່າແຂວງອີ່ຫຍັງເນາະ ນັ້ນ ລຸງລືມເລີຍ ສາລະວັນ ບໍ່ແມ່ນສາລະວັນ ບ້ານນ້ອງເມກ ລືມຊື່ແຂວງລະ ບ່າວຕຽງລາວລົງໃຕ້ພຸ້ນ. ທາງທີມງານຂຶ້ນມາເຊໂປນ ຫຼັງຄາເຮືອນນ້ອງດາວນີ້ກໍພໍດີເໝາະເຈາະເລີຍເດ້ພີ່ນ້ອງເອີຍ ກັບສາຍໄຟຫະ ມັນຫ່າງກັນຫຼາຍຢູ່ບໍ່ດາວ? ຫ່າງຫຼາຍ. ອໍ ຫ່າງກັນຫຼາຍເຕີບເນາະ. ຄັນວ່າບໍ່ເອົາລົງຫັ້ນກໍແຮງບໍ່ນີ້ແຫຼະພີ່ນ້ອງເອີຍ. ຖ້າວ່າເພິ່ນເອົາລົງຢູ່ ບ່າວບຸນຄົງລາວໄປພຸ້ນຕິດາວ. ໂດຍ. ໄປອັນວ່າເລີຍເມືອງພີນພຸ້ນຕິນ້ອງ. ໂດຍ. ເອົາ ມີແຕ່ວ່າທັງນີ້ທັງນັ້ນ ຄັນວ່າທາງທີມງານເນາະລາວເດີ ຖາມວ່າລຸງນະມີງົບປະມານເທົ່າໃດແດ່ ອີ່ຫຼ້າກໍບອກເພິ່ນວ່າລຸງນະມີຢູ່ 5 ລ້ານກວ່າ ຄ່າຊ່າງ 5 ລ້ານກວ່າ ແຕ່ວ່າມື້ແລງນະລຸງຊິໄປຄຸຍເບິ່ງວ່າ ອັນນີ້ ແຕ່ວ່າຂອງເຮົາຍັງບໍ່ມາ ລຸງກໍບໍ່ກ້າຄຸຍປານໃດເນາະ. ໂດຍ. ເພາະວ່າຂອງເຮົາມັນຍັງມາບໍ່ຄົບ ມັນມາແຕ່ແຮ່ກະຊາຍ ແລະກະປູນ ມັນຕ້ອງມີບລັອກນຳແມ່ນບໍ່ລະ? ມີໄມ້ນຳ ຄັນຊິເຮັດຫ້ອງນ້ຳຫ້ອງໃນກໍມັນຕ້ອງມີໄມ້ ມີບລັອກ ມີອັນນີ້ນຳ. ຄັນວ່ານັ້ນລຸງກໍຊິຖາມລຸງໜວດວ່າໄມ້ນະ ລາວຊິສັ່ງມາບໍ່ຫັ້ນນະ ຄັນບໍ່ມີໄມ້ກໍມັນກໍເຮັດບໍ່ໄດ້ຄືເກົ່າຫັ້ນແຫຼະເຮີ້ຍ ຊິເອົາຕົ້ນຂີ້ເຫຼັກບໍ່ເຮັດ? ຕົ້ນຂີ້ເຫຼັກນີ້ກໍບໍ່ແມ່ນຂອງເຈົ້າຂອງຊ້ຳບໍ່ຈັກເນາະດາວເນາະ. ແມ່ນ. ຂອງຜູ້ອື່ນຊ້ຳບໍ່ຈັກເນາະນາງ. ແມ່ນ ຂອງຜູ້ອື່ນ. ໂອ້ ໃຫຍ່ໄວດີຫຼໍ ພີ່ນ້ອງເອີຍ ເປັດນ້ອຍເພິ່ນແຊວໆຢູ່ພຸ້ນນະ. ແມ່ໜຶ່ງຈັກໂຕດາວ ແມ່ໜຶ່ງນາງ? ໄດ້ 10 ປາຍໂຕ. 13 14. 13 14. ໂດຍ ເພື່ອກໍຕາຍແນ່. ເພາະມັນຍັງນ້ອຍເດ້ ໃຫ້ມັນລົງນ້ຳນະ ມັນຕາຍເປັດນະ. ໂດຍ. ອີ່ຫຼ້າໄຊໄປສົ່ງປ້າເພິ່ນຢູ່ບ້ານໃດລູກ? ບ້ານນາດອນ. ບ້ານນາດອນ. ແມ່ນຫຍັງເດ້ ໝໍນີ້ເດ້ ບໍ່ເຮີ້ຍ ໝໍນຸດ ເຈົ້າເປັນຫຍັງນຸດເອີຍ? ໜາວບໍ່ລູກ? ເອີຍ ຟ້າຝົນກໍຈັ່ງວ່າປ່ຽນໄປປ່ຽນມາຢູ່. ມື້ນັ້ນລົງແຮງແທ້ບໍ່ນາງທາງນີ້ນະ? ແຮງຢູ່. ໝາຍຄວາມວ່າລົງອັນວ່າ ອັນນີ້ພໍສົມຄວນ. ຈັກໜ່ອຍໜໍ່ໄມ້ກໍຊ່ຳຊິອອກພີ່ນ້ອງເນາະ. ໂດຍ. ນຸດ ເຈົ້າກິນບໍ່ນຸດ? ໝາກນະມົດນະເຮີ້ຍ ດຽວລຸງລົງໄປເອົາໝາກນະມົດມາໃຫ້ກ່ອນ ລຸງກໍບໍ່ໄດ້ຊື້ຫຍັງມາຝາກລູກຫຼ້າ. ໂດຍ. ມາບອກນ້ອງເພິ່ນພີ່ນ້ອງເອີຍ ແຕ່ວ່າທັງນີ້ທັງນັ້ນເຮົາກໍຍັງ ອຸປະກອນເຮົາຍັງບໍ່ທັນໄດ້ມາຄົບ ແລະມັນຈັກຊິເວົ້າແນວໃດເນາະ ມັນມີແຕ່ແຮ່ແຕ່ຊາຍ ມີແຕ່ປູນນີ້ ບລັອກກໍຍັງບໍ່ທັນໄດ້ມາ ແລ້ວກໍໄມ້ຕອກຂອກຕາກໍຍັງບໍ່ເຫັນເນາະພີ່ນ້ອງເນາະ. ຕອນນີ້ກໍມີແຕ່ວ່າຖ້າຊິຖາມລຸງໜວດເບິ່ງວ່າເພິ່ນຊິເອົາຈັ່ງໃດເນາະ ເພາະວ່າງົບຊື້ອຸປະກອນນຳລຸງໜວດນະ ມັນມີຢູ່ 15 ລ້ານວ່າຊັ້ນວ່າ. ເນາະ ລຸງກໍບໍ່ໄດ້ຊື້ຫຍັງມາຝາກເດີພີ່ນ້ອງເອີຍ ມີແຕ່ໝາກນະມົດນີ້ແຫຼະ. ໂອ້ ໝາກຢາງຍາມນີ້ແຊບແທ້ໆເດ້ພີ່ນ້ອງເອີຍ. ຂາຍຖົງລະ 20 ພັນວ່າຊັ້ນວ່າ. ໂອ້ ຈັກລູກລະ? ໂອ້ ເຮັດເປັນຂະໜາດເລີຍເນາະ ຫ້າລູກ 20 ພັນ ຫົກລູກ. ເອົາ ຂະໜາດວ່າມັນເກີດຍ້ອຍຍຳຍາງຢູ່ເດ້ຫັ້ນນະ. ແຕ່ວ່າເທພື້ນນີ້ຍອມຮັບຢູ່ພີ່ນ້ອງເອີຍ ແໜ້ນໜາອີ່ຫຼີເນາະ ຄັກອີ່ຫຼີ. ມີເງິນໃຫ້ບ່າວບຸນຄົງປູກກະເບື້ອງເດີດາວເດີ. ເນາະ ເອົາລູກຫຼ້າ ໂດຍ ມີແຕ່ວ່າຄືລຸງເວົ້າເດີນາງເດີ. ຄັນໝູ່ເພື່ອນ ທີມງານມາຖາມກໍມີແຕ່ວ່າລຸງເຮີມນະ ລາວມີຄ່າຊ່າງນະ ຊິມີແຕ່ຄ່າຊ່າງ ໄດ້ຢູ່ເຄິ່ງໜຶ່ງ ມີແຕ່ 5 ລ້ານກວ່າ ແຕ່ປະທານປ້ອງລາວມີຢູ່ 3 ລ້ານ ກໍເປັນ 8 ລ້ານ ຄັນອຸປະກອນມາຄົບ ລຸງວ່າໜ້າຈະເຮັດໄດ້ ມັນຂາດກໍຂາດຫຍັງ ຂາດໄມ້ເນາະ ບລັອກ ສັງກະສີ ໂລຊິງນີ້ ແລ້ວກໍໄມ້ເຊີລາ ແຕ່ວ່າທັງນີ້ທັງນັ້ນ ເຮົາກໍຍັງບໍ່ຮູ້ວ່າລຸງໜວດລາວຊື້ຫຍັງມາ ໄດ້ຫຍັງມາແດ່ແລ້ວເນາະ. ໂດຍ ທີ່ຫຼັກໆກໍຄືລາວໄດ້ນີ້ແຮ່ຊາຍເນາະນ້ອງເນາະ. ໂດຍ ແລ້ວກໍມີປູນ ເສົາ. ໂດຍ ທໍ່ກໍບໍ່ທັນໄດ້ມາເນາະ. ໂດຍ ແລ້ວກະບລັອກຍັງບໍ່ທັນໄດ້ມາ. ໂດຍ ສັງກະສີໂລຊິງກະຍັງບໍ່ທັນໄດ້ມີ ໄມ້ກະບໍ່ຄົບດອກພີ່ນ້ອງເອີຍ ມັນຊິຂາດຢູ່ປະມານ 20 ໂຕ ໄມ້ນີ້ ໄມ້ 5 ຄູນ 10 ນີ້ກະຊິຂາດຢູ່ປະມານສອງສາມໂຕ. ໂອ້ຍ ໄປແລ້ວ ໄປແລ້ວ ຢ່າໄປໄລ່ກັນໜ້ອຍ ບໍ່ ຢາກນອນແລ້ວບໍ່ດຽວນີ້ ຫື ບໍ່ເຮີ້ຍ? ຢາກນອນແລ້ວບໍ່ລູກ? ຕື່ນຈັກໂມງນີ້? ນີ້ບໍ່? 4 ໂມງ. ແມ່ນແລ້ວ ສະນັ້ນຈັ່ງພໍເດີ ຈັ່ງຢູ່ເນາະ. ໂອເຄ ສະນັ້ນໄງ ເອົາ ສະບາຍດີເດີນ້ອງເດີ. ເອົາ ມີແຕ່ຄືລຸງເວົ້າຫັ້ນແຫຼະເດີ. ຄັນທາງອັນວ່າທີມງານຖາມກະມີ ລຸງນະມີຢູ່ 5 ລ້ານປາຍ ບໍ່ແມ່ນວ່າມີຄົບເດ້ເຮີ້ຍ. ບັດຮອດມື້ມັນວ່າຈ້າງຊ່າງມາແລ້ວ ເງິນຈ່າຍບໍ່ມີ ຂະມັງໄດ໋. ເອົາເນາະພີ່ນ້ອງເນາະ ອັນນີ້ກໍມາແຈ້ງນ້ອງເພິ່ນ ລຸງກັບງົບປະມານ ຕອນແລກກໍວ່າຊິຊື້ເຄື່ອງ ອຸປະກອນເຮັດເຮືອນຄົວຫັ້ນແຫຼະພີ່ນ້ອງເອີຍ ແຕ່ວ່າທັງນີ້ທັງນັ້ນ ລຸງໜວດເພິ່ນວ່າເພິ່ນຊິຮັບຄ່າອຸປະກອນ ລຸງກໍເລີຍຊິໄວ້ຄ່າຊ່າງວ່າເນາະ. ທັງນີ້ທັງນັ້ນກໍຊິຖາມລຸງໜວດເບິ່ງກ່ອນ. ເອົາ ມີແຕ່ວ່າສຳລັບຄລິບນີ້ລຸງກໍກາບຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆເນາະ ທາງອີ່ແມ່ໃຫຍ່ໃຈດີເຮົາ ເພິ່ນກໍຊົດຊ່ອຍທາງນ້ອງໄຊນ້ອງດາວມາຕະຫຼອດເນາະພີ່ນ້ອງເນາະ. ຂໍຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາ ລ່ຳໆລວຍໆເດີແມ່ເດີ ສຸຂະພາບແຂງແຮງ FC ຜູ້ໃຫຍ່ໃຈດີເບິດສູ່ທ່ານ. ພີ່ນ້ອງເອີຍ ບາຍບາຍ ສະບາຍດີເດີ.